ຈັກແສນໜຶ່ງໄວ້ຊື້ຢາກິນພີ່ນ້ອງເນາະ ເພາະວ່າມັນເຮົາ ແມ່ແລ້ວຈະໄດ້ໄປຊື້ໃຫ້ ບໍ່ຄ່ອຍມີໂອກາດໄດ້ໄປ. ເບົາອີ່ຫຼີກໍເວົ້າງ່າຍຊະ ເຮົາບໍ່ໄດ້ມີຫຼວງມີຫຼາຍ ແຕ່ວ່າເຮົາຢາກໃຫ້ອ້າຍເພິ່ນ ຖ້າມີ FC ທ່ານໃດທີ່ວ່າຢາກຊື້ຢາໃຫ້ລາວກໍຍິນດີເດີພີ່ນ້ອງ. ອ່ະ ເອົາໄວ້ຊື້ຢາເດີອ້າຍເດີ ໄວ້ຊື້ຢາ ໄວ້ຊື້ຢາກິນ ກິນ ພໍໄດ້ກິນ ພໍໄດ້ຍາວນອນ ເຮົາກໍຊິຊ່ຳນີ້ແຫຼະພີ່ນ້ອງເນາະ ບໍ່ມີເງິນມີຄຳຫຼາຍດອກ ແຕ່ວ່າຢາກໃຫ້ອ້າຍເພິ່ນ ຢາກໃຫ້ອ້າຍເພິ່ນໄດ້ອັນນັ້ນພີ່ນ້ອງເອີຍເນາະ. ອັນນີ້ເປັນເຮືອນຂອງແມ່ລາວກັບພໍ່ໃໝ່ພີ່ນ້ອງເນາະ ນີ້ນະ ຢູ່ໂພນຢານາງ ໂພນຢານາງ. ສະບາຍດີ ສະບາຍດີພີ່ນ້ອງເດີ ມື້ນີ້ຢູ່ທີ່ບ້ານໂພນຢານາງເດີພີ່ນ້ອງເນາະ. ມື້ນີ້ເບົາອີ່ຫຼີກໍມາກັບສາວນ້ຳສອງຄົນ ມາມື້ນີ້ກໍມາຫາອ້າຍແຊມພີ່ນ້ອງ ພໍ່ນ້ອງເທບເນາະ ກໍຄືເພິ່ນໄດ້ຕິດຕໍ່ຫາເບົາອີ່ຫຼີຫັ້ນແຫຼະ ໃຫ້ມາຖ່າຍທຳເພິ່ນແດ່ ເພິ່ນວ່າ ເພິ່ນຄ່ອນຂ້າງຈະລຳບາກທີ່ສຸດເລີຍໃນຕອນນີ້ເນາະ. ຫຼັງຈາກທີ່ຍ້ອນກັບໄປພີ່ນ້ອງ ເບົາອີ່ຫຼີບໍ່ເຂົ້າໃຈເລີຍເດີ ອັນນີ້ນະ ເລື່ອງລາວຂອງພໍ່ນ້ອງເທບນີ້ ບໍ່ຮູ້ເປັນຫຍັງເພິ່ນຈັ່ງແຍກຢູ່ກັບເມຍ. ພໍ່ນ້ອງເທບນີ້ເປັນເຄສຂອງອ້າຍຕຽງ ເພິ່ນຊ່ອຍໄວ້ຕັ້ງແຕ່ດົນເຕີບແລ້ວ ພາໄປປົວໄປຫຍັງນະ ເບົາອີ່ຫຼີກໍເຄີຍເບິ່ງຢູ່ໄດ໋ພີ່ນ້ອງເອີຍເນາະ ນ້ອງເທບ. ສາວນ້ຳຄືຊິບໍ່ເຄີຍເບິ່ງດອກຕິ? ບໍ່ ບໍ່ຄ່ອຍຈັກປານໃດດອກຂ້ອຍນະ. ແຕ່ວ່າມື້ນີ້ເຮົາມາກັບສາວນ້ຳ ກໍເລີຍມາເບິ່ງລາວວ່າລາວເປັນຈັ່ງໃດຫັ້ນນະ. ເຮົາກໍບໍ່ໄດ້ມີຂອງມາຝາກລາວດອກພີ່ນ້ອງເອີຍເນາະ ບໍ່ໄດ້ຊື້ຫຍັງຕິດໄມ້ຕິດມື ເພາະວ່າລາວເປັນຜູ້ໃຫຍ່ ຈັກຊິຊື້ຂະໜົມມັນກໍຊິຄືບໍ່ເນາະ ກໍເລີຍບໍ່ຮູ້. ໄດ້ຍິນຊາວບ້ານເວົ້າຫັ້ນນະພີ່ນ້ອງ ລາວນະຄ່ອນຂ້າງຈະບໍ່ໄດ້ຄ່ອຍກິນເຂົ້າກິນນ້ຳຕົງເວລາ ເພາະວ່າແມ່ລາວກໍຢູ່ນາເນາະ ໃຜກໍຍາກ ລາວນະແຍກກັນກັບເມຍຢູ່ ບໍ່ຮູ້ວ່າເປັນຈັ່ງໃດແຫຼະພີ່ນ້ອງ. ເມຍລາວໄປຢູ່ໃສຊະ? ເມຍລາວກໍປ່ວຍຢູ່ຄືກັນ ຢູ່ດົງໝາກງາວ ຢູ່ໝວກໝາກງິ້ວພຸ້ນ. ປ່ວຍຄືກັນຕິ? ແມ່ນ ຕ່າງຄົນຕ່າງປ່ວຍ ແລ້ວກໍແຍກກັນຢູ່ ບໍ່ຮູ້ວ່າເປັນຫຍັງ. ນີ້ກໍຈະເປັນແມ່ລາວ ພີ່ນ້ອງເນາະ ແຍກກັນຢູ່ກັບເມຍ. ທີ່ແທ້ ເອົ້າ ແມ່ຕູ້ເດ້ ເອົາແມ່ອ້າຍແຊມ ແມ່ອ້າຍແຊມບໍ່? ໂດຍ. ເອົ້າ ສະບາຍດີ ສະບາຍດີແມ່ຕູ້. ເອົ້າ ເປັນຈັ່ງໃດ ຄືເພິ່ນຄືແຍກທາງກັນກັບເມຍເພິ່ນບໍ່ແມ່ເຖົ້າ? ມັນອັນນັ້ນແຫຼະ ເບມັນຫັ້ນໂຊ ເບກໍໂຊຄືກັນ ຜົວກໍໂຊ ເມຍກໍໂຊ ແລ້ວແມ່ເຖົ້າກໍເຖົ້າແລ້ວ ບໍ່ເຫັນຮຸ່ງເຫັນຫຍັງ ຕາລາວຫັ້ນນະຢູ່ພຸ້ນ ເຖົ້າກະແມ່ອີກ ຍ່າງຊາບໆຈັ່ງຊີ້ ແລ້ວບໍ່ມີຜູ້ເຮັດກົບເຮັດກິນ ບໍ່ມີຜູ້ເບິ່ງຜູ້ແຍງ ແລ້ວເລີມາຫາແມ່ ມັນກໍໄດ້. ຕອນນີ້ແມ່ຢູ່ກັບໃຜຈ້ະແມ່? ເຈົ້ານະ ແມ່ ເຈົ້ານະ ຢູ່ກັບຜົວ ຢູ່ນາ ຢູ່ໄຮ່ຢູ່ນາລະ ຄັນຊິມາພັດໄຮ່ນາພັດໂກ້ຄວາຍເນາະ. ຜົວນະເປັນພໍ່ຂອງນີ້ບໍ່? ພໍ່ນາ ພໍ່ໃໝ່ເນາະ ພໍ່ໃໝ່ ພໍ່ໃໝ່. ກະປັດຈຸບັນນີ້ລາວຢູ່ກັບໃຜ? ລາວໃຊ້ຊີວິດຢູ່ກັບໃຜຢູ່ເຮືອນ? ຂໍອະນຸຍາດນຳ ຢູ່ຜູ້ດຽວບໍ່? ຢູ່ຜູ້ດຽວລະ ແມ່ຫັ້ນ ກະມື້ເຊົ້າມາກະມາສົ່ງເຂົ້າ ລະມາສົ່ງເຂົ້າເນາະ ໄດ້ແນວກົບແນວກິນກະມາສົ່ງເຂົ້າລາວ ມື້ກະມາສາຍ ລາງມື້ກະມາ ເມືອດຳນາຫັ້ນມາສາຍ ລາງເທື່ອກະກິນເຂົ້າເຢັນຖ້າແມ່ມາ ແມ່ພໍ່ລະຄາດນາຊະກ່ອນ ຄາດນາແລ້ວລະແມ່ດຳ ແລ້ວກະພໍ່ມາສົ່ງເຂົ້າ ຂີ່ລົດຈັກມາສົ່ງ. ໂດຍ. ບາດນີ້ລະຢູ່ນຳຫຼານນີ້ລະ ຫຼານນີ້ ຫຼານກະໄປບັດລົງວັດ ລົງເປັນສັງກະລີວັດ ເກົ້າມື້ 10 ມື້ກະບໍ່ຂຶ້ນມາ ເລີຍປະ. ບາດນີ້ໄປແລ້ວ ຫາກະມານີ້ ໄປເຮືອນປູ່ເພິ່ນພຸ້ນ ຫາກະມານີ້ ມາຢູ່ນຳລຸງ ເຈັບນະ ທັງຄືນທັງເວັນ ສອງຄືນສາມຄືນລະ ຄອຍແມ່ລະບໍ່ຈັກແນວເຮັດດຽວນີ້ ແມ່ຊິເຮັດແນວໃດວະ ເງິນຄຳກະບໍ່ມີ ຄັນໄປປົວກະຍັງຄືເກົ່າ ແມ່ເວົ້າຫັ້ນນະ. ແຕ່ກີ້ເຄີຍອ້າຍຕຽງພາໄປປົວແມ່ນບໍ່ ແຕ່ກີ້ເນາະ? ໂດຍ. ເບົາຫຼີເຄີຍເບິ່ງຄລິບຢູ່ ແຕ່ກ່ອນຫັ້ນນະ ທໍລະມານເນາະ. ສາເຫດທີ່ແຍກທາງກັນຢູ່ພີ່ນ້ອງກັບເມຍຫັ້ນນະ ຍ້ອນຄວາມເມຍກະໂຊ ຜົວກະໂຊ ທຸກຍຳຍະນີ້ແຫຼະ ໃຜມັນກະທຸກຄືກັນ. ພຸ້ນກໍທຸກມາ ແມ່ຫາແມ່ກໍແບບນີ້ແຫຼະ ຫາພໍໄດ້ກິນຢູ່ ເຂົ້ານ້ຳຊຳປາ ແນວກົບແນວກິນນີ້ແຫຼະນະ ຍຶກລົງມາມື້ນີ້ ຍຶກອອກມາຢາກຍ່າງ ມື້ນີ້ແຮງແລ້ວ ມື້ນີ້ໜັກພຸ້ນເນາະ. ເຈັບບໍ່? ເຂົ້າມັນກໍກິນຢູ່ ມັນເຈັບແອວ ເຈັບນີ້. ບໍ່ໄດ້ໄປເບິ່ງທັງຜີທັງສາງບໍ່ແມ່? ລະແມ່ລົງເບິ່ງແລ້ວ ລົງເບິ່ງນາງເທມເບິ່ງຜີແລ້ວ ເພິ່ນເວົ້າວ່າກຳມັນລາວເວນລາວ ບໍ່ມີຜີມີສາງເຮັດດອກວ່າຊັ້ນນະ. ໂອ້ ເປັນ ມື້ນີ້ລາວກໍໃຫ້ແມ່ໄປ ແມ່ລະວ່າ ໂອ້ຍເນາະ ເບິ່ງຫຼາຍເທື່ອຫຼາຍທີກໍຍັງຄືເກົ່າຊັ້ນນະ ຍັງອັນດຽວອັນເກົ່າຢູ່ ແມ່ລະບໍ່ຢາກໄປ. ລະແມ່ວ່າມື້ອື່ນມື້ຮືກ່ອນ ຄັນມີເງິນແມ່ຊິໄປຊື້ຢາດີປະດົງນຳເວດມາໃຫ້ກິນ ພໍໄດ້ນອນ. ກິນຢາປະດົງລະໄດ້ນອນບໍ່? ຢາເມັດນ້ອຍໆນະບໍ່? ຢາຊຸມຫັ້ນນະ ຢາແມວ. ຢາມັນມີສາມປ່ອງນະບໍ່? ມັນມີຖົງຢາງນະ. ມີຖົງຢາງຄືສາມເມັດບໍ່ ຫຼືສີ່ເມັດ? ມັນມີຖົງຢາງ ແລ້ວມັນມີເປັນປ່ອງສາມປ່ອງໃນຖົງຢາງນະ. ຄັນຢາແມວໄດ໋ ຢູ່ເຊໂນ. ເອົາ ໂອເຄ ແມ່ຕູ້ ດຽວຊິເຂົ້າໄປຫາທາງອ້າຍແຊວເພິ່ນກ່ອນ. ໂດຍ ໂອເຄ ໄປ ສາວນ້ຳ ໄປນຳບໍ່? ອ້າວ ວ່າແມ່ກຸ້ມບໍ່ເຕັງບໍ່? ກະຮູ້ຈັກກັນກັບອ້າຍເພິ່ນຢູ່ດອກ. ເພິ່ນ ພໍດີວ່າອ້າຍແຊມນະ ເພິ່ນໂທຫາ. ໂດຍ ນີ້ແຫຼະ ນີ້ກໍຄື ອ້າວ ໃຜຊິວ່າກະເທີຍ? ບໍ່ ຄືລາວນີ້ຄືແບບວ່າຜູ້ຊາຍຊັ້ນນະ. ໂອ້ ເວົ້າ ໂອເຄ ໂອເຄ ເພິ່ນໄປໃສເດ້ເນາະຊັ້ນນະ. ເອົ້າ ນີ້ເດ້ ອັນນີ້ບໍ່ປອງຢາປະດົງ? ບໍ່ ມັນເປັນຊອງໄດ໋ ເປັນຊອງເນາະ ແຊເນາະ ເປັນເບັດເນາະ. ເອີ ຢານວດນີ້ເບິດຫຼາຍ ຢານວດນີ້ ເອີຍ ກ່ອນຫັ້ນນວດແທ້ໆ ມັນນັ້ນໄດ້ເປັນກະຕ່າກະບຸງລະ. ອັນນີ້ກໍຄືທາງເຂົ້າຫ້ອງນ້ຳ ນີ້ນະ ກໍຄືເພິ່ນມັດນີ້ໄວ້. ສະບາຍດີແຊມ ສະບາຍດີ. ອໍ ທີ່ສຸດ ຂໍອະນຸຍາດ ສະຫຼຸບແລ້ວກໍຄືຢູ່ຜູ້ດຽວເນາະ. ຢູ່ຜູ້ດຽວ. ເຮັດຫຍັງອັນນີ້ ເອົາໄວ້ຫຍັງອັນນີ້ ໄວ້ໂອນບໍ່? ດຶງຂຶ້ນດຶງລຸກ. ເອີ ໄວ້ດຶງລຸກ ດຶງລຸກ ຈ້ອງລຸກ. ອັນຕະລາຍໄດ໋ພີ່ນ້ອງເອີຍ ຢູ່ຜູ້ດຽວບາດນີ້ເປັນລອຍ. ຫຼານນະ ຢູ່ກັບຫຼານນີ້ລະບາດນີ້. ຫຼານ ມື້ນີ້ແມ່ກໍມານອນນຳວ່າ ນີ້ລະ ແຊ່ຢ້ານລົດຂຶ້ນກະຊາມກະໄດ້ ແຊ່ນຳ. ເຈັບບໍ່ອ້າຍ? ເດີອ້າຍ. ເດີ. ເປີດໄຟນຳແມ່. ເປີດໄຟ ເປີດໃຫ້ສຸກເອີຍ. ບໍ່ເປີດກໍໄດ້. ເປັນໄດຄືອັນແຍກກັນກັບເມຍ ເມຍກໍປ່ວຍບໍ່ອ້າຍ? ແມ່ນ. ເມຍກໍປ່ວຍກໍເລີຍແຍກກັນ. ເລີຍແຍກກັນ. ເອີ ມາຢູ່ນຳແມ່ຖ້າ. ມັນມີແຕ່ແນວໃຜແນວມັນເນາະ. ເລີຍບໍ່ຕິກັນໄດ້. ເຮືອນນີ້ກັບນ້ອງມາກໍຄືກັນ ຫາຢູ່ກຸງເທບພຸ້ນໄດ໋ນ້ອງ. ເປັນຈັ່ງໃດລະລາວ ເຈັບແອວບໍ່? ບໍ່ໄດ້ເຈັບນ້ອງ ຫັນຊິຍ່າງຫັນກໍບໍ່ຫັນນ້ອງຫັ້ນ ຄັນຊິໄປຫັນກໍບໍ່ຫັນຍ່າງນະ ເພາະແຕ່ກະເທີນຈິຈະຈິຈະໄປນ້ອງ. ເປັນກຳມະພັນ. ເຮັດງານ ນັ່ງເຮັດງານ ຫາກໍໄປລະ ໄດ້ 4-5 ເດືອນນັ້ນແຫຼະ 5 ເດືອນ 6 ເດືອນມາ. ໄປກວດເພິ່ນວ່າເປັນຫຍັງ? ເສັ້ນເອັນ. ແຕ່ກີ້ເພິ່ນວ່າແຕ່ກີ້ເນາະ ວ່າກະດູກທັບເສັ້ນພ້ອມເດ້ ແຕ່ກີ້ວ່າ ເປັນນຳເສັ້ນນຳເອັນມັນນັ້ນລະ. ນວດຕາມນວດແລ້ວເອັນຕາຍ ນວດຫຼາຍ. ນວດຫຼາຍໄດ້ເອັນຕາຍ. ນວດຫຼາຍແລ້ວເອັນຕາຍ. ແຕ່ກີ້ເຈົ້ານວດຫຼາຍບໍ່ແຕ່ກີ້? ໄມ່ເວົ້າ ມັນກໍໄດ້ໂດດນັ້ນແຫຼະເຂົາ ໂດດເຂົາຢາກດີ ໂປຢາກດີ ຜູ້ທຸບກໍມີ. ທຸບໆ ນີ້ບໍ່? ໝໍຫັ້ນນະ ໝໍຕຸບ ຕຸບໃສ່ຫຼັງຫັ້ນນະ ນີ້ ທຸບເສັ້ນນະບໍ່? ທຸບເສັ້ນ. ແມ່ລະວ່າຈັກວ່າເປັນນຳອັນທຸບນຳບໍ່ ອີກຢ່າງໜຶ່ງ ເອັນຕາຍເນາະ ທຸບແລ້ວມັນຕາຍ ມັນພອຍແຕກ ເອັນແຕກ. ແຕ່ວ່າແຂ້ງຂານະຮູ້ສຶກຢູ່ໜ້ອຍ. ຮູ້ສຶກ. ຍືດນີ້ແຫຼະມັນໄປ. ເມື່ອຍບໍ່? ເມື່ອຍ. ເກົ່າຫາກິນຢູ່ເດ້. ເມື່ອຍນຳບໍ່ໄດ້ອອກ. ເມື່ອຍບໍ່ໄດ້ຍ່າງ ບໍ່ໄດ້ຍ່າງ ລ້າງມືລາວກໍຂຶ້ນພຸ້ນເທິງພຸ້ນ. ແມ່ເວົ້າຢ້ານຕົກ ລາວຫາບືນຂຶ້ນ ລາວວ່າຄັນມັນເຈັບລະຍ່າງເດ້ ເຈັບລະຍ່າງ. ອັນນີ້ບໍ່ໂທລະສັບທີ່ເຈົ້າໂທຫາຂ້ອຍ ອັນນັ້ນລະ ໜ້າມັນໝຸນໝົດລະ. ລາວໂທຫາຂ້ອຍ ຂ້ອຍໂທຫາເຈົ້າຢູ່ ແຕ່ເຈົ້າບໍ່ຕິດ. ເຈົ້າໄດ້ຕິດຕໍ່ກັນຢູ່ບໍ່ກັບເມຍເຈົ້າ? ຕິດຕໍ່ ຕິດຕໍ່ ນ້ອງເທບນະເປັນລູກຊາຍເຈົ້າແທ້ໆບໍ່? ແມ່ນ ຊາຍ ລາວໄປທຳງານຢູ່ພຸ້ນ ວຽງ ລາວໄປວຽງບໍ່? ໄປຫາເງິນຢູ່ວຽງ. ມີຜູ້ດຽວນະບໍ່? ສອງ ສາມ ສາມ ຍັງສອງຢູ່ນຳແມ່. ທັງຍັງນ້ອຍແມ່ນບໍ່? ຍັງນ້ອຍກໍບໍ່ນ້ອຍແລ້ວ ຜູ້ໜຶ່ງກໍສ່ຳກັນກັບເທບລະ. ຊຸມເຈົ້າລະກຸ້ມໄດ້ເຖົ້າ. ຂ້ອຍນັ້ນຢູ່ບ້ານນັ້ນ ບ້ານໂນນນີ້ຂ້ອຍຫາ. ຂ້ອຍກໍເຄີຍໄປຫາລາວຢູ່ອັນນາຢູ່ ແຕ່ກ່ອນຕອນລາວຢູ່ກັບເມຍ ແຕ່ກ່ອນຫັ້ນນະ. ແຕ່ກ່ອນ ເພາະວ່າບ້ານໃກ້ກັນເດ້. ບ້ານລາວໄປຢູ່ນີ້ຊິຢູ່ແຖວເຂດດົງໝາກແງວ ລາວຢູ່ອັນທາງດ້ານອ້າຍແຊມນີ້ເນາະ. ຢູ່ຫັ້ນລະ. ແຕ່ໄປຢູ່ກັບເມຍໃໝ່ໆກໍບໍ່ໄດ້ເປັນໄດ້ເນາະ ທຳມະດາບໍ່? ທຳມະດາແລ້ວ ຈັ່ງໄດ້ໄປຫາເງິນແຕ່ກີ້ ເຂົາເຈົ້າກໍໄປຫາເງິນສວນຢາງນະແຕ່ກີ້. ແຕ່ວ່າຜີວ່າສາງເຮັດກໍບໍ່ແມ່ນເນາະ. ໂຍມລົງໄປເບິ່ງແລ້ວວ່າບໍ່ມີຫຍັງວ່າ ເປັນເວນກຳເພິ່ນ ກຳເວນເພິ່ນວ່າຊັ້ນນະ ໝໍເວົ້າ. ເພິ່ນຖືມາເນາະ. ຖືມາກໍວ່າແມ່ນວ່າ ກິນຢາໄປນີ້ລະ ຢາແມວຢານີ້ໄປ. ແຕ່ເວລາກິນຢາປະດົງນີ້ມັນໄຄແນ່ຢູ່ບໍ່? ໄຄ. ກໍຍ່າງບໍ່ເຈັບປານໃດ. ບໍ່ເຈັບປານໃດ. ແມ່ເບິດຢາໄປ ຊຸດລົງນະ ໄດ້ກິນຢາເປັນເດືອນນະ. ແມ່ບໍ່ໄດ້ໄປຊິໂດໄປ. ຢາເປັນປ່ອງສາມປ່ອງນະບໍ່? ມັນເປັນຊອງເນາະ. ຊອງ. ຊອງກັບ ຖົງນ້ຳຕານນະ. ຖົງຊ່ຳນີ້ແຫຼະ ຊ່ຳນີ້ ມັນຈັກເມັດບໍ່ ຫ້າບໍ່ ຫຼືຫົກ ຢາແມວ. ຈັກເມັດນະ? ຢາດີອັນ ຢາວິຕາມິນກໍມີນະຫັ້ນເນາະ ມີເມັດໜຶ່ງ ເມັດນ້ອຍໆດອກ ແມ່ກໍຊື້ແຕ່ເຫິງແລ້ວ. ຊຸດເທົ່າໃດລະ ເຈົ້າຊື້ແຕ່ກີ້? ມັນໄປຊື້ບ້ານນາໂພນີ້ຊຸດ 2000 ນະ ແສນມັນຊື້ເນາະ. ຊຸດລະ 6000. 6000 ບໍ່? ບ້ານນາໂພກໍມີນະ. ບ້ານໂພນສະຫວ່າງ. ໂພນສະຫວ່າງລາວໄປກັບລູກຫວ່າງຫັ້ນນະ. ໃຜໄປຊື້ນະ? ກັບລູກຊາຍຫວ່າງຫັ້ນ ລູກຊາຍລາວ. ລາວໄປບໍ່? ເຂົາຂີ່ຊາເລັງໄປ ເຂົາພໍ່ໄປ ລາງເທື່ອກໍລູກໄປຊື້ໃຫ້ ເພິ່ນມີຊາເລັງເດ້ ແຕ່ກີ້ເຮືອນເພິ່ນ. ຊຸດລະ 60 ສົມມຸດກິນມື້ລະຊຸດເນາະ. ມື້ລະຊຸດ. ຕາມສະພາບລາວພີ່ນ້ອງເນາະ ເວົ້າງ່າຍໆກໍຄືແມ່ຕູ້ ເຮືອນນີ້ເຮືອນເປັນເຮືອນພວກເຮືອນເຄົ້າ ເຮືອນແມ່ຕູ້ເນາະ. ເຮືອນແມ່ນີ້ແຫຼະ ແມ່ກັບພໍ່ເອົາໃໝ່ນີ້ແຫຼະ ພໍ່ເຂົາແທ້ແລ້ວປະ ເພິ່ນໄປທຳງານເມືອງໄທ ພໍ່ຜູ້ນີ້ ແຕ່ກີ້ເນາະ. ແຕ່ກີ້ເພິ່ນໄປເມືອງໄທແລ້ວ ເພິ່ນນັ້ນປະກັບແມ່ ເພິ່ນເອົາເບ້ໃໝ່ ເພິ່ນເອົາໃໝ່ເບ້ເພິ່ນນັ້ນ. ແຕ່ຄາວອັນອ້າຍແຊມຍັງນ້ອຍບໍ່? ບໍ່ແລ້ວ ມັນເອົາເບ້ລະ ເອົາກັບແມ່ແລ້ວ ຈົນໄດ້ລູກລະ ໄປແລ້ວ ຊຸມນີ້ກໍໄປຢູ່ນຳລາວແລ້ວແຕ່ກີ້. ໄປຢູ່ໄທນະບໍ່? ໄປຢູ່ໄທ ລາວໄປສວນຢາງເດ້ ເບ້ເພິ່ນລະມາບ້ານ ເພິ່ນກໍເປັນຮ້ອຍເປັນເປມາແຕ່ພຸ້ນແຫຼະ ພໍ່ກໍໄດ້ ພໍ່ມັນກໍເປັນຄືກັນ ຕາຍແລ້ວ ພໍ່ລາວເສຍແລ້ວ ພໍ່ແທ້. ພໍ່ລາວນະເສຍແລ້ວບໍ່? ເສຍແລ້ວ ໜາວໂຫ ຂໍເອົາພໍ່ມັນນະ. ໂດຍ ຜູ້ນັ້ນນະລູກນ້ອງລາວບໍ່? ໃຜ? ຜູ້ນັ້ນ ລູກນ້ອງສາວ. ນ້ອງສາວຢູ່ໄທເນາະ. ນ້ອງສາວຫາກໍໄປວັງໜຶ່ງນະ ໄປນຳຜົວແມ່ກໍໄດ້ ຜົວບໍ່ໄດ້ມາ ຜົວຫາເງິນຢູ່ພຸ້ນ ລະໃຫ້ເບ້ໄປນຳ ເບ້ລະໄປນຳ ກັບລູກສອງຄົນ ລູກເພິ່ນລະໄປນຳສອງຄົນ. ຕັ້ງນອນໄຂ້ ໄຂ້ຍັງນ້ອຍ ນອນບໍ່ຫຼັບເຈັບ. ຄືນນີ້ຫຼັບບໍ່ຄືນນີ້? ບໍ່ ສາມສີ່ມື້ນະ. ຫາຄືນແລ້ວໄຫ້ ໄຫ້ຜູ້ດຽວບໍ່? ໄຫ້ຜູ້ດຽວ ເຈັບ. ຄັນແມ່ຢູ່ກໍໄຫ້ຄືເກົ່າ ສູເອີຍ ຂ້ອຍລະບໍ່ຈັກແນວເຮັດ ຈັກຊິຊ່ອຍຫຍັງໄດ້. ຜີມາເອົາ ຈົ່ມໃຫ້ຜີມາເອົາ ຈົ່ມໃຫ້ຜີມາເອົາ ຢາກຕາຍ. ເບ້ຜູ້ເຈັບຢູ່ພຸ້ນກໍໃຫ້ຜີມາເອົາຄືກັນ ນັ້ນກໍໄດ້ ເບ້ລາວ ເມຍລາວກໍເຈັບ ຢູ່ໄປມື້ຄືນລາວຂຶ້ນເນາະ ແຈມລາວ ລາວເປັນໂລກອັນນັ້ນໄດ໋ ເມຍແມ່ນບໍ່ ໂລກ ໂລກ ພູມແພ້ຕົວເອງແມ່ນບໍ່? ໂລກອັນ ເປັນສັງລະ ພຸ່ມພວງ ພຸ່ມພວງນະ ເຂົາວ່າແມ່ນຫຍັງ ຄົນໄທໄດ້ເອີ້ນ ຄົນອັນນີ້ນະ ໃນນະຄອນພະນົມນີ້ເວົ້າ ຖ້າໄປໂກດນະ ເປັນມະເຮັງ ກະບະ ມະເຮັງຕ່ອມນ້ຳເລືອດນ້ຳເຫຼືອງ ລາງຄົນກໍເປັນຕຸ່ມນີ້ ມະເຮັງກໍໄດ້ ໃນບ້ານເຮົາເປັນໃນດົມນີ້ ເຂົາຍົກດົມຖິ້ມ ມະເຮັງ ຜົມກໍຫຼົ່ນເບິດ ນີ້ກໍຫຼົ່ນຄືກັນ ລາວກໍຫຼົ່ນຄືກັນ ບໍ່ມີເງິນຊື້ຢາກິນ ກິນຢາປະຈຳນະ ຢາປະຈຳຕະຫຼອດ ບໍ່ໄດ້ຢູ່. ນີ້ແຫຼະພີ່ນ້ອງເນາະ ຄັນໄປຫາໝໍກໍບໍ່ພໍຊິດີ ກໍບໍ່ພໍຊິ ພໍໄດ້ຊື້ ເປັນຊິ້ນເປັນອັນ ຊື້ຢົມຊື້ຢາກິນນີ້ແລ້ວ ພໍທົນພໍທຳ ພໍໄດ້ຢູ່ ພໍບໍ່ເຈັບ. ເວົ້າງ່າຍ ແຕ່ກ່ອນນະ ຂ້ອຍເຫັນອ້າຍຕຽງລາວເຄີຍພາເຈົ້າໄປປົວຢູ່ຕ່າງແຂວງພຸ້ນໃດ໋ ແມ່ນບໍ່? ແມ່ນ ໄກ ບໍ່ແມ່ນນັ້ນດີ ຜົວ ເບິ່ງອາການນະ ນວດຊື່ ນວດໃສ່ຢາ ນວດແລ້ວກໍໃສ່ຢາຝັງເຂັມແບບນັ້ນນະ ມັນບໍ່ຈັກຄວາມປົວເນາະ. ເຂົາເຈົ້າກໍໄດ້ ທ່ານໝໍເພິ່ນກໍບໍ່ຈັກຄວາມປົວ. ເຈົ້າເຄີຍຂ້າມໄທບໍ່? ເຄີຍຂ້າມໄປປົວຢູ່ໄທລອງເບິ່ງ. ບໍ່ ບໍ່ໄດ້ໄປເທື່ອ ບໍ່ມີເງິນໄປ ບໍ່ມີເງິນມີ ຄຳ ມັນຕ້ອງໄດ້ໃຊ້ເງິນໄດ໋ພີ່ນ້ອງເອີຍ ຄັນໄປປົວ. ໄປໄທໂອກາດດີ ຄົນແກ່ຂາແຮງດີ. ເຫັນຢູ່ຈັກເພຈຈັກທີ່ຊ່າງອັນເພິ່ນລົງໃນຫັ້ນ ໂອ້ຍ ວ່າຈະໃຫ້ລູກໄປເດ້ວ່າ ໄປເລີຍລະ ຄືວ່າຍັງຍຶກຍັກຍຶກຍັກເປໄປລອຍເພິ່ນໂດດ ຄືວ່າຢາ ເອົາເພິ່ນນຸ່ງອັນແພ ໄປສັ່ງຄືຍາຄູດອກ ໝໍນັ້ນນະ ເຫັນຢູ່ໃນເພຈດອກ ມັນນຸ່ງອັນສີຕັບໝູດອກ ອັນເບັ່ງບາຍນັ້ນ ມີແຕ່ພະແຕ່ຍັນດອກຫັ້ນ ຜູ້ໃດໄປໂດດ ຄືວ່າຢານະ ຄົນບ້ານເຮົາກໍຫຼາຍ ທັງແກ່ກອກແກ່ແກກຫຼາຍ ໄປໂດດນັ້ນນະ ຄິດຢູ່ໃນໃຈວ່າ ເອີຍ ລູກກູໄປຄືຊິຢາເນາະ. ແຕ່ວ່າມັນບໍ່ຈັກແນວເຮັດເນາະແມ່ເຖົ້າ. ບໍ່ຈັກແນວເຮັດ. ຄວາມແບບວ່າຊ່ວຍ ຫຼືວ່າເປັນເວນເປັນກຳກໍວ່າໄດ້ພີ່ນ້ອງເນາະ. ເມຍລາວກໍເປັນ ຜົວລາວກໍເປັນ ແລ້ວ ບໍ່ມີໃຜເບິ່ງໃຜ ເລີຍບໍ່ມີໃຜເບິ່ງໃຜ ກໍເລີຍແຍກກັນຢູ່ບັດນີ້ນະ. ເພິ່ນພໍ່ເຖົ້າກໍແບບນັ້ນແຫຼະ ແມ່ເຖົ້າກໍບໍ່ເຫັນຫູນະ ລາລີນະ ຫູໂດະຫູອຶງລາວກໍໄດ້ ລູກກໍມາເຊມາໃສ່ແມ່ກໍພໍຊ່ຳນີ້ແຫຼະ ແມ່ກໍໄດ້ວ່າ ໂອ້ຍ ກຳໄປສັງເວນສັງ ບໍ່ຕິລາວໃດພີ່ນ້ອງ ຜູ້ເປັນແມ່ກໍໄດ້ ເປັນສອງເປັນສາມ ຈັກຊິໃຫ້ເຮັດຈັ່ງໃດເນາະ. ເກີດມາພົບພໍ້ ບໍ່ເຄີຍພົບເຄີຍພໍ້ແບບນີ້ຫັ້ນນະ. ໂອ້ ຢາກໃຫ້ມັນ ຢາກມັນເຊົາ ຫາກຢາກໄດ້ ຈັກປີແລ້ວຈະເປັນແບບນີ້ອ້າຍ? 5-6 ປີ 5-6 ປີແຫຼະເນາະ. ແມ່ນ ລົງຢູ່ອັນນັ້ນແນ່ເນາະ ໄປກຸງເທບກໍບໍ່ໄດ້ແຮງ ເອົາໄປຢູ່ຈັນບໍ ຈັນນະ ທີ່ຢາມຕະກີ້ກັບໂປກັບເບກັບລູກ. ເຈົ້າເຫັນຂ້ອຍໃນເຟສ ເຈົ້າລະທັກຫາບໍ່? ແມ່ນ. ເຮີ້ຍ ໜ້າສົງສານແດ່ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດລະ. ເອົາ ບາດນີ້ພີ່ນ້ອງເອີຍເນາະ ດຽວໄປຕິດຕາມເບົາອີ່ລິຕໍ່ໃນເຟສແຟນເພຈເດີພີ່ນ້ອງເນາະ. ເບົາອີ່ລິ ຖ້າ FC ທ່ານໃດຢາກຊ່ອຍລາວຊື້ຢາຊື້ຫຍັງກໍຍິນດີນຳພີ່ນ້ອງ. ນີ້ແຫຼະພີ່ນ້ອງເນາະ ຄືວ່າບ່າວແຊມເນາະ ອາຍຸກໍບໍ່ຫຼາຍດອກພີ່ນ້ອງ ລາວກໍບໍ່ທັນໄດ້ເຖົ້າໄດ້ແກ່ ແຕ່ວ່າ 38 39 ມອງນີ້ລະ ແຕ່ວ່າລາວເຈັບປ່ວຍຫັ້ນແຫຼະ ໂຕໜັກ ໜັກສຸດຄືເຈັບປ່ວຍ ໜັກສຸດຄືເຈັບປ່ວຍນີ້ແຫຼະ ຈັກຊິເຮັດຈັ່ງໃດ ຍາກ. ພີ່ນ້ອງເອີຍ ເນາະ FC ກໍໄດ້ ຝາກ FC ແດ່ເດີພີ່ນ້ອງເນາະ ໃຜຢາກຊື້ຢອກຊື້ຢາໃຫ້ລາວກໍຍິນດີພີ່ນ້ອງເນາະ. ເອົາ ໂອເຄ ບາດນີ້ພີ່ນ້ອງຝາກນຳ ຈັ່ງໃດກໍໄດ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີ.